ສະບາຍດີທ່ານຜູ້ຊົມ ແລະ ສະມາຊິກຄົນພິການ, ມາພົບກັບທ່ານອີກເຊັ່ນເຄີຍກັບລາຍການເພື່ອນຄົນພິການ ອອກອາກາດທາງໂທລະພາບແຫ່ງຊາດລາວ. ມາພົບກັບທ່ານຜູ້ຊົມມື້ນີ້, ທາງລາຍການໄດ້ນຳເອົາຂ່າວການເຄື່ອນໄຫວວຽກງານຂອງຄົນພິການມາໃຫ້ທ່ານໄດ້ຕິດຕາມຮັບຊົມ, ເຊິ່ງໄລຍະທຳອິດຈະພາທ່ານໄປຊົມຂ່າວກອງປະຊຸມຮຽບຮຽງເນື້ອໃນປຶ້ມຄູ່ມື ຝຶກອົບຮົມແບບຟອມເກັບກຳສະຖິຕິ ແລະ ສື່ໂຄສະນາເຜີຍແຜ່ການເບິ່ງແຍງດູແລເດັກພິການທີ່ແຂວງວຽງຈັນ ແລະ ຕໍ່ດ້ວຍຂ່າວກອງປະຊຸມເຄືອຂ່າຍອົງການຈັດຕັ້ງຂອງຄົນພິການ. ເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານໄປຕິດຕາມຈາກທາງລາຍການ. ໃນລະຫວ່າງວັນທີ 25 ຫາວັນທີ 28 ນີ້ ໄດ້ມີການຈັດກອງປະຊຸມຮຽບຮຽງເນື້ອໃນປຶ້ມຄູ່ມືຝຶກອົບຮົມແບບຟອມ ແລະ ກອງປະຊຸມຄົ້ນຄວ້າລະດົມແນວຄິດການສ້າງສື່ໂຄສະນາກ່ຽວກັບການເບິ່ງແຍງດູແລເດັກພິການ ຢູ່ທີ່ໂຮງແຮມນາປ່າກວາງ ແຂວງວຽງຈັນ, ໂດຍການເປັນປະທານຂອງທ່ານ ຄຳປິງ ແສງຕານນາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ຜູ້ອາຍຸສູງ ກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍການເຂົ້າຮ່ວມຂອງຫຼາຍພາກສ່ວນ ເຊັ່ນ ຂະແໜງການຕ່າງໆຈາກພາກລັດ, ບັນດາສະມາຄົມຄົນພິການເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ແມ່ນເພື່ອຮຽບຮຽງເນື້ອໃນປຶ້ມຄູ່ມືຝຶກອົບຮົມແບບຟອມເກັບກຳສະຖິຕິ, ສື່ໂຄສະນາເຜີຍແຜ່ການເບິ່ງແຍງດູແລເດັກພິການ. ໃນການສ້າງປຶ້ມຄູ່ມືຝຶກອົບຮົມແບບຟອມເກັບກຳສະຖິຕິ ແລະ ສື່ໂຄສະນາເຜີຍແຜ່ເບິ່ງແຍງດູແລເດັກພິການນີ້ ແມ່ນເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນການຊ່ວຍເຫຼືອໃນການເບິ່ງແຍງດູແລ ເພື່ອຊ່ວຍຟື້ນຟູເດັກພິການຂອງພໍ່ແມ່ຜູ້ປົກຄອງເດັກນ້ອຍຢູ່ໃນບັນດາບ້ານເປົ້າໝາຍຂອງໂຄງການ ໃຫ້ຖືກຕ້ອງຕາມຂັ້ນຕອນຫຼັກວິຊາການດ້ານຕ່າງໆ. ກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ ຮ່ວມກັບອົງການຢູນິເຊັບ ແລະ ຂະແໜງການຕ່າງໆຈາກພາກລັດ ແລະ ບັນດາສະມາຄົມຄົນພິການ ໄດ້ຄົ້ນຄວ້າ ແລະ ອອກແບບສ້າງປຶ້ມຄູ່ມືສຳລັບຜູ້ປະສານງານຂັ້ນບ້ານ ເພື່ອເປັນຄູ່ມືໃນການໂຄສະນາແນະນຳກ່ຽວກັບວິທີປ້ອງກັນ, ການດູແລ, ການຟື້ນຟູ, ລວມທັງການສົ່ງຕໍ່ເດັກນ້ອຍພິການ ເພື່ອແນໃສ່ເຮັດໃຫ້ເດັກນ້ອຍພິການເຫຼົ່ານັ້ນໄດ້ຮັບການພັດທະນາເທື່ອລະກ້າວຕາມສິດທິໄດ້ກຳນົດໄວ້ໃນກົດໝາຍ ແລະ ສິດທິຂອງເດັກ. ໃນໄລຍະການຈັດຕັ້ງກອງປະຊຸມ, ນັກສຳມະນາກອນຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີ ແລະ ທົບທວນການສ້າງປຶ້ມຄູ່ມືຝຶກອົບຮົມແບບຟອມເກັບກຳສະຖິຕິເດັກພິການທີ່ຜ່ານມາ ໂດຍຮອງຫົວໜ້າພະແນກພັດທະນາຄົນພິການ ແລະ ຕໍ່ຈາກນັ້ນນັກສຳມະນາກອນຜູ້ເຂົ້າຮ່ວມກໍໄດ້ມີການປະກອບຄຳຄິດຄຳເຫັນຮຽບຮຽງເຂົ້າໃນປຶ້ມຄູ່ມືໃນການເບິ່ງແຍງດູແລເດັກນ້ອຍພິການສຳລັບພໍ່ແມ່ ຜູ້ປົກຄອງ, ປຶ້ມຄູ່ມືສຳລັບຜູ້ປະສານງານຂັ້ນບ້ານ ແລະ ແບບຟອມເກັບກຳຂໍ້ມູນເດັກພິການ ເພື່ອໃຫ້ຖືກຕ້ອງ ແລະ ເຂົ້າໃຈງ່າຍທີ່ສຸດ, ເພື່ອໃຫ້ຖືກຕ້ອງ ແລະ ເຂົ້າໃຈງ່າຍທີ່ສຸດໃນການນຳໄປເຜີຍແຜ່ ຈັດຕັ້ງປະຕິບັດຕົວຈິງ. ກອງປະຊຸມເຄືອຂ່າຍອົງການຈັດຕັ້ງຂອງຄົນພິການໃນຕອນເຊົ້າຂອງວັນທີ 30 ເມສາ ປີ 2019 ຢູ່ທີ່ສະມາຄົມຄົນພິການແຫ່ງຊາດລາວ ໄດ້ມີການຈັດກອງປະຊຸມເຄືອຂ່າຍອົງການຈັດຕັ້ງຂອງຄົນພິການ ໂດຍການເຂົ້າຮ່ວມຂອງສະມາຄົມເພື່ອຄົນອອທິສຕິກ, ສະມາຄົມຊ່ວຍເຫຼືອເດັກນ້ອຍພິການ, ສະມາຄົມພິການທາງສະໝອງ ແລະ ປັນຍາອ່ອນ, ສະມາຄົມສົ່ງເສີມພັດທະນາອາຊີບຄົນພິການຕາ, ສູນພັດທະນາແມ່ຍິງພິການລາວ, ຕາງໜ້າອາຈານຈາກມະຫາວິທະຍາໄລແຫ່ງຊາດ, ສະມາຄົມຄົນພິການເມືອງໄຊເສດຖາ, ສະມາຄົມຄົນຫູໜວກລາວ, ສະມາຄົມຄົນພິການຕາ ແລະ ສະມາຄົມຄົນພິການແຫ່ງຊາດລາວ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ແມ່ນເພື່ອຜ່ານພາລະບົດບາດໜ້າທີ່, ຜ່ານໂຄງຮ່າງການຈັດຕັ້ງ ແລະ ຄະນະບໍລິຫານງານເຄືອຂ່າຍຂອງອົງການຈັດຕັ້ງຂອງຄົນພິການ, ການຈັດຕັ້ງສະເຫຼີມສະຫຼອງວັນຄົນພິການປະຈຳປີ 2018. ຕໍ່ຈາກນັ້ນ, ແຕ່ລະສະມາຄົມກໍໄດ້ຂຶ້ນລາຍງານວຽກງານການເຄື່ອນໄຫວຕ່າງໆ ທີ່ໄດ້ຈັດຕັ້ງປະຕິບັດຜ່ານມາວ່າມີຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ ແລະ ແຜນການເຄື່ອນໄຫວໃນ 6 ເດືອນທ້າຍປີ. ມີການນຳສະເໜີຜ່ານບັດຄົນພິການ ແລະ ສຸດທ້າຍກໍມີການປຶກສາຫາລືສ້າງບົດລາຍງານ ແລະ ກຳນົດກອງປະຊຸມປະຈຳໄຕມາດທີ 2. ກອງປະຊຸມເຄືອຂ່າຍອົງການຈັດຕັ້ງຂອງຄົນພິການໃນຄັ້ງນີ້ໄດ້ດຳເນີນໄປຕາມເປົ້າໝາຍທີ່ໄດ້ວາງໄວ້. ຕໍ່ໄປໄປຊົມຂ່າວພິທີຕ້ອນຮັບຄະນະ ແລະ ນັກກິລາສະເປໂຊໂອລິມປິກ ທີ່ໄດ້ໄປຮ່ວມແຂ່ງຂັນກິລາພິການທາງສະໝອງ ແລະ ປັນຍາລະດັບໂລກທີ່ປະເທດສະຫະລັດເອມິເຣດ. ຕໍ່ດ້ວຍຂ່າວພິທີການແຂ່ງຂັນກິລາລອຍນ້ຳຄົນພິການທົ່ວປະເທດຄັ້ງທີ 1 ທີ່ນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 2 ເມສາ ປີ 2019 ໄດ້ມີການຈັດພິທີຕ້ອນຮັບຄະນະນັກກິລາ ທີ່ໄປຮ່ວມການແຂ່ງຂັນກິລາພິການທາງສະໝອງ ແລະ ປັນຍາລະດັບໂລກທີ່ນະຄອນອາບູດາບີ ປະເທດສະຫະລັດອາເມເຣດ ແຕ່ວັນທີ 4 ຫາວັນທີ 20 ມິຖຸນາ ປີ 2019 ເຊິ່ງມີ 190 ປະເທດເຂົ້າຮ່ວມ, ມີນັກກິລາ 7,500 ຄົນ ແລະ ມີອາສາສະໝັກຊ່ວຍບັນດາໜ່ວຍງານຕ່າງໆ 20,000 ຄົນ, ມີປະເພດກິລາແຂ່ງຂັນເຖິງ 24 ປະເພດກິລາ. ໃນນີ້ສາທາລະນະລັດປະຊາທິປະໄຕປະຊາຊົນລາວເຂົ້າຮ່ວມສອງລາຍການກິລາຄື ກິລາແລ່ນ ແລະ ລານ ແລະ ກິລາບອດຊີເທົ່ານັ້ນ. ສະຫຼຸບຫຼຽນທີ່ໄດ້ມາຈາກການແຂ່ງຂັນໃນຄັ້ງນີ້ມີຄື ອັນດັບທີ 1 ຫຼຽນຄຳ ຈຳນວນສອງຫຼຽນ ໄດ້ຈາກນາງກຸດແພງ ຫຼວງລິດ ໄດ້ຈາກແລ່ນ ແລະ ລານ 100 ແມັດ, ທ້າວຕູບ ນາສັກດີ ໄດ້ຈາກແລ່ນ 100 ແມັດ. ອັນດັບທີ 2 ຫຼຽນເງິນ ຈຳນວນໜຶ່ງຫຼຽນ ໄດ້ຈາກກິລາບອດຊີຊາຍດ່ຽວ ໂດຍທ້າວອະນຸສອນ ເພັດພົງສານ. ອັນດັບ 3 ຫຼຽນທອງ ຈຳນວນໜຶ່ງຫຼຽນ ຄື ໄດ້ຈາກແລ່ນ ແລະ ລານ 200 ແມັດ ໂດຍນາງກຸດແພງ ຫຼວງລິດ. ອັນດັບທີ 4 ຫຼຽນຊົມເຊີຍ ຈຳນວນສີ່ຫຼຽນ ຄື ໄດ້ຈາກກິລາບອດຊີຍິງດ່ຽວ ໂດຍນາງອຳໄພວອນ ບຸດດາວົງ, ກິລາແລ່ນ ແລະ ລານ 100 ແມັດ 200 ແມັດ ໂດຍທ້າວທິບປະກອນ ທອງພັນທະລາດ ແລະ ໄດ້ຈາກກິລາແລ່ນ ແລະ ລານ 200 ແມັດ ໂດຍທ້າວຕູບ ນາສັກດີ. ໃນພິທີຕ້ອນຮັບຊົມເຊີຍຄະນະນັກກິລາສະເປໂຊໂອລິມປິກລາວໃນຄັ້ງນີ້ ໂດຍການເປັນປະທານຂອງທ່ານ ປອ ຄຳແພງ ໄຊສົມແພງ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ບັນດາແຂກທີ່ເຂົ້າຮ່ວມຄື ຫົວໜ້າກົມ, ຮອງກົມ, ຫົວໜ້າຫ້ອງການ, ອົງການຈັດຕັ້ງເຄືອຂ່າຍຂອງຄົນພິການ, ຜູ້ປົກຄອງ ແລະ ນັກກິລາສະເປໂຊໂອລິມປິກ ພ້ອມດ້ວຍຄະນະເຂົ້າຮ່ວມ. ໃນພິທີງານໄດ້ມີການລາຍງານຜົນການເຂົ້າຮ່ວມການແຂ່ງຂັນກິລາສະເປໂຊໂອລິມປິກສາກົນທີ່ນະຄອນອາບູດາບີ ປະເທດສະຫະລັດເອມິເຣດ ແຕ່ວັນທີ 4 ຫາວັນທີ 23 ມີນາ ປີ 2019 ໃຫ້ທາງປະທານ ແລະ ບັນດາແຂກທີ່ເຂົ້າຮ່ວມໄດ້ຮັບຮູ້ ແລະ ຕໍ່ຈາກນັ້ນ ທ່ານ ປອ ຄຳແພງ ໄຊສົມແພງ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ຂຶ້ນມອບລາງວັນໃຫ້ແກ່ນັກກິລາສະເປໂຊໂອລິມປິກ ທີ່ຍາດຫຼຽນມາໄດ້ໃນການແຂ່ງຂັນກິລາສອງປະເພດ ຄືກິລາແລ່ນ ແລະ ລານ ແລະ ກິລາບອດຊີ. ຕໍ່ຈາກນັ້ນ ທ່ານ ປອ ຄຳແພງ ໄຊສົມແພງ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ຂຶ້ນໃຫ້ຄຳໂອວາດຕໍ່ນັກກິລາສະເປໂຊໂອລິມປິກ ແລະ ຄະນະວ່າ ມີບັນຫາທາງດ້ານມັນສະໝອງ ທາງດ້ານພິການ ເຂົ້າໄປຮ່ວມກິລາ ແຕ່ຫຼັງຈາກແຂ່ງຂັນແລ້ວ ເຂົາເຈົ້າໄດ້ຮັບການລາຍງານຂອງນາຍພິສະວາດ ກໍຄືວ່າເຮົາໄດ້ຮັບຫຼຽນຄຳ ຫຼຽນເງິນ ຫຼຽນທອງ ກໍຖືວ່າອັນນີ້ເປັນຄວາມພາກພູມໃຈໃຫ້ເຮົາໝົດທຸກຄົນ ໂດຍສະເພາະເປັນປະເທດຊາດ ປະຊາຊົນ ກຸ່ມເຜົ່າ ພໍ່ແມ່ ຜູ້ປົກຄອງ ລວມທັງຄະນະຮັບຜິດຊອບທີ່ນຳພາໄປໃນຄັ້ງນີ້ ຖືວ່າເຮົາຖືກຄາດ ແຕ່ວ່າໃນການແຂ່ງຂັນນີ້ ມັນບໍ່ເອົາທີມຊາດຂອງປະເທດໃດປະເທດນັ້ນຂຶ້ນເນາະ ແຕ່ວ່າໄດ້ເອີ້ນຊື່ເນາະ ເອີ້ນຊື່ ກ່າວຊື່ຂອງນັກກິລາ ແລະ ກ່າວຊື່ຂອງປະເທດນັ້ນໆ ປະເທດເຮົາກໍບໍ່ສາມາດຈັດໄດ້ຄືນັ້ນຈັກເທື່ອ. ເພາະທາງຄະນະໄປກໍສົ່ງຮູບໃຫ້ຂ້າພະເຈົ້າເບິ່ງ ນັບແຕ່ມື້ເພິ່ນຕ້ອນຮັບ ຈົນເຖິງມື້ທີ່ການແຂ່ງຂັນ ນັບແຕ່ເຮົາຈະໄດ້ຫຼຽນ ໃນງານລ້ຽງຕ່າງໆ ທີ່ໃຫຍ່ໂຕມະໂຫຖານ ພວກເຮົາເຖິງວ່າຈະບໍ່ເຄີຍເຫັນແບບນັ້ນຈັກເທື່ອ ແຕ່ວ່າໄປແຂ່ງຂັນເຂົາກໍມີກຳລັງໃຈເນາະ ມີຄວາມທຸ່ນທ່ຽງ ມີຄວາມກ້າຫານ ຖືວ່າເພິ່ນຈະມີສີສຽງແສງ ທີ່ຈັດງານມະໂຫລານຢ່າງຄຶກຄື້ນໃຫຍ່ໂຕ ແຕ່ເຮົາກໍບໍ່ຫວັ່ນໄຫວຕໍ່ສະພາບ ແລະ ກໍເຫດການດັ່ງກ່າວ ສະນັ້ນເຮົາກໍສາມາດຍາດຫຼຽນມາໃນມື້ນີ້. ອັນນີ້ກໍເປັນຜົນງານຜົນສຳເລັດຂອງນັກກິລາ ຜູ້ຝຶກ ຂອງຜູ້ແມ່ດູແລ ຂອງທາງຜູ້ທີ່ໃຫ້ການອຸປະຖຳ ແລະ ບັນດາພາກສ່ວນຕ່າງໆ ກະຊວງ ກໍຄືທຸກໆພາກສ່ວນທີ່ປະກອບສ່ວນເຂົ້າໃນຄັ້ງນີ້. ໃນວັນທີ 3 ເມສາ ປີ 2019 ຢູ່ທີ່ຫ້ອງປະຊຸມຂອງຫ້ອງການເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ ໄດ້ມີການຈັດ ງານແຂ່ງຂັນກິລາລອຍນ້ຳພິການທົ່ວປະເທດຄັ້ງທີ 1 ແມ່ນໄດ້ເລີ່ມແຕ່ວັນທີ 3 ຫາວັນທີ 5 ເມສາ ປີ 2019 ທີ່ນະຄອນຫຼວງວຽງຈັນ ເປັນຄັ້ງທຳອິດ ໂດຍການເປັນປະທານຂອງທ່ານຮອງສາດສະດາຈານ ປອ ຄຳຜາຍ ສີສະຫວັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໂດຍການເຂົ້າຮ່ວມຫຼາຍພາກສ່ວນ ເຊັ່ນ ຄະນະກົມກິລາມວນຊົນ, ຮອງຫົວໜ້າຫ້ອງການ, ຫົວໜ້າພະແນກ, ຮອງຫົວໜ້າພະແນກວິຊາການ, ອົງການຄົນພິການອາຊີເພື່ອການພັດທະນາ, ຄະນະກຳມະການ, ກຳມະການຕັດສິນ, ຄູຝຶກ ແລະ ນັກກິລາຄົນພິການທີ່ມາຈາກບັນດາແຂວງ 10 ແຂວງ ໜຶ່ງນະຄອນຫຼວງເຂົ້າຮ່ວມ. ຈຸດປະສົງໃນງານແຂ່ງຂັນກິລາລອຍນ້ຳຄົນພິການລາວຄັ້ງທີ 1 ແມ່ນເພື່ອຄັດເລືອກນັກກິລາລອຍນ້ຳຄົນພິການລາວເຂົ້າຮ່ວມງານແຂ່ງຂັນກິລາລອຍນ້ຳໃນລະດັບອະນຸພາກພື້ນ ແລະ ສາກົນ ເພື່ອສ້າງນັກກິລາລອຍນ້ຳຄົນພິການລຸ້ນສືບທອດໃຫ້ບັນດາແຂວງ ແລະ ນະຄອນຫຼວງ ເຂົ້າຮ່ວມແຂ່ງຂັນກິລາຄົນພິການທົ່ວປະເທດໃນຄັ້ງທີ 3 ທີ່ເມືອງແປກ ແຂວງຊຽງຂວາງ ໃນໄລຍະ 3 ວັນ, ສອງມື້ທຳອິດ ແມ່ນຄູຝຶກ ແລະ ນັກກິລາໄດ້ຮຽນຮູ້ກ່ຽວກັບກົດກະຕິກາ, ວິທີການຕ່າງໆ ໃນພາກທິດສະດີ ແລະ ພາກປະຕິບັດໂຕຈິງ, ໜ້າທີ່ຂອງກຳມະການຕັດສິນຂອງກິລາລອຍນ້ຳຄົນພິການ ໂດຍທ່ານ ໂອກິໂຊະ ຊ່ຽວຊານລອຍນ້ຳຄົນພິການຈາກປະເທດຍີ່ປຸ່ນ ແລະ ມື້ທີ 3 ເປັນມື້ສຸດທ້າຍຂອງການແຂ່ງຂັນ ແມ່ນຈັດຂຶ້ນຢູ່ທີ່ສະລອຍນ້ຳວຽງຈັນ ໂດຍການເປັນປະທານຂອງທ່ານ ສີທາດ ຈັນທະບູລີ ຮອງປະທານເລຂາທິການຄະນະກຳມະການພາຣາລິມປິກແຫ່ງຊາດລາວ ແລະ ບັນດາແຂກທີ່ເຂົ້າຮ່ວມຄື ຊ່ຽວຊານກິລາລອຍນ້ຳຄົນພິການທີ່ມາຈາກປະເທດຍີ່ປຸ່ນ, ກຳມະການຕັດສິນ, ຄູຝຶກ ແລະ ນັກກິລາລອຍນ້ຳຄົນພິການທີ່ມາຈາກບັນດາແຂວງ ແລະ ໜຶ່ງນະຄອນຫຼວງ, ພະນັກງານວິຊາການພາຍໃນກົມກິລາມວນຊົນ, ອົງການຄົນພິການອາຊີເພື່ອການພັດທະນາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຜົນໄດ້ຮັບຈາກການແຂ່ງຂັນແມ່ນໄດ້ສ້າງບຸກຄະລາກອນກຳມະການຕັດສິນກິລາລອຍນ້ຳຄົນພິການ ມີ 16 ທ່ານ, ຍິງຫົກທ່ານ, ຄູຝຶກກິລາລອຍນ້ຳຄົນພິການ 16 ທ່ານ, ຍິງສີ່ທ່ານ, ນັກກິລາລອຍນ້ຳຄົນພິການທີ່ໄດ້ຮັບໃບຢັ້ງຢືນຈາກຄະນະຮັບຜິດຊອບຈັດງານການແຂ່ງຂັນມີທັງໝົດ 25 ຄົນ, ຍິງສີ່ຄົນ. ການແຂ່ງຂັນກິລາລອຍນ້ຳຄົນພິການຄັ້ງທີ 1 ໃນຄັ້ງນີ້ ແມ່ນຈົບລົງດ້ວຍຜົນສຳເລັດອັນຈົບງາມຕາມຈຸດປະສົງ ແລະ ບັນລຸຄາດໝາຍທີ່ໄດ້ວາງໄວ້. ມາເຂົ້າສູ່ໄລຍະທີ 2 ຂອງທາງລາຍການ ຈະພາທ່ານໄປຊົມຂ່າວພິທີປະກາດຈັດຕັ້ງຄະນະບໍລິຫານງານຄະນະກຳມະການພາຣາລິມປິກແຫ່ງຊາດລາວ ແລະ ສະຫຼຸບຜົນສຳເລັດການເຂົ້າຮ່ວມການແຂ່ງຂັນກິລາພາຣາເກມຄັ້ງທີ 12 ປີ 2018 ທີ່ປະເທດອິນໂດເນເຊຍ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການ. ໃນຕອນແລງວັນທີ 4 ເມສາ ປີ 2019 ຢູ່ທີ່ໂຮງແຮມລ້ານຊ້າງ ນະຄອນຫຼວງວຽງຈັນ ໄດ້ມີພິທີປະກາດການຈັດຕັ້ງຄະນະບໍລິຫານງານກຳມະການພາຣາລິມປິກແຫ່ງຊາດລາວ ແລະ ສະຫຼຸບຜົນສຳເລັດການເຂົ້າຮ່ວມງານການແຂ່ງຂັນກິລາພາຣາເກມຄັ້ງທີ 12 ປີ 2018 ທີ່ປະເທດອິນໂດເນເຊຍ ໂດຍການເປັນປະທານຂອງທ່ານນາງ ແສງເດືອນ ຫຼ້າຈັນທະບູນ ກຳມະການສູນກາງພັກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການພາຣາລິມປິກແຫ່ງຊາດລາວ. ແຂກທີ່ເຂົ້າຮ່ວມພິທີງານໃນຄັ້ງນີ້ແມ່ນຄະນະປະທານຄະນະກຳມະການພາຣາລິມປິກແຫ່ງຊາດລາວ, ບັນດາຫົວໜ້າກົມ, ຮອງຫົວໜ້າກົມຂອງບັນດາກະຊວງອ້ອມຂ້າງ, ກະຊວງສຶກສາທິການ ແລະ ກິລາ, ຜູ້ອຳນວຍການບໍລິສັດ, ນັກທຸລະກິດ, ຫ້າງຮ້ານ ແລະ ຄະນະນຳ, ກຳມະການຕັດສິນ, ຄູຝຶກ, ຜູ້ຊ່ວຍຄູຝຶກ, ຜູ້ຊ່ວຍນັກກິລາ ແລະ ນັກກິລາຄົນພິການທີມຊາດລາວ. ບັນດາແຂກທີ່ເຂົ້າຮ່ວມໄດ້ຮັບຮູ້ກ່ຽວກັບຂໍ້ຕົກລົງວ່າດ້ວຍການຮັບຮອງເອົາຄະນະບໍລິຫານງານຄະນະກຳມະການພາຣາລິມປິກແຫ່ງຊາດລາວຊຸດທີ 3 ແລະ ຕໍ່ຈາກນັ້ນ ທ່ານ ສີທາດ ຈັນທະບູລີ ຮອງປະທານເລຂາທິການຄະນະກຳມະການພາຣາລິມປິກແຫ່ງຊາດລາວ ກໍໄດ້ຂຶ້ນລາຍງານຜົນສຳເລັດການເຂົ້າຮ່ວມແຂ່ງຂັນກິລາເອຊຽນພາຣາເກມຄັ້ງທີ 12 ປີ 2018 ທີ່ນະຄອນຫຼວງຈາກາຕາ ປະເທດອິນໂດເນເຊຍ. ງານແຂ່ງຂັນດັ່ງກ່າວແມ່ນເລີ່ມແຕ່ວັນທີ 6 ຫາວັນທີ 13 ຕຸລາ ປີ 2018 ແລະ ໄດ້ກຳນົດເອົາ 18 ກິລາຄົນພິການເຂົ້າຮ່ວມການແຂ່ງຂັນຄັ້ງນີ້ມີ 44 ປະເທດ. ໃນນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມແຂ່ງຂັນສີ່ປະເພດກິລາຄົນພິການ ຄື ໜຶ່ງ ກິລາແລ່ນ ແລະ ລານ, ສອງ ກິລາລອຍນ້ຳຍິງຊາຍ, ສາມ ກິລາຍົກນ້ຳໜັກຊາຍ ແລະ ສີ່ ກິລາໂກນບານຍິງ. ຜົນສຳເລັດຂອງການແຂ່ງຂັນໃນຄັ້ງນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນສາມາດຍາດໄດ້ຫຼຽນຄຳຈາກປະເພດກິລາຍົກນ້ຳໜັກໃນລຸ້ນ 49 ກິໂລ ໂດຍທ້າວ ເປ້ຍ ລາວພັກດີ ສາມາດຍົກໄດ້ອັນດັບທີໜຶ່ງຂອງ 44 ປະເທດທີ່ເຂົ້າຮ່ວມ ໃນມື້ທຳອິດຂອງການແຂ່ງຂັນ, ທຸງສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນສູ່ຍອດເສົາ ແລະ ໄດ້ສ້າງຊື່ສຽງໃຫ້ປະເທດລາວເຮົາ. ໃນພິທີງານໃນຄັ້ງນີ້, ຕາງໜ້າໃຫ້ລັດຖະບານ, ທ່ານນາງ ແສງເດືອນ ຫຼ້າຈັນທະບູນ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ ໄດ້ຂຶ້ນມອບເງິນຫຼຽນລາງວັນໃຫ້ທ້າວ ເປ້ຍ ລາວພັກດີ ຈຳນວນ 25 ລ້ານກີບ ແລະ ຄູຝຶກ 12 ລ້ານ 5 ແສນກີບ. ນອກຈາກນັ້ນ, ບໍລິສັດລັດວິສາຫະກິດໂຮງພິມສຶກສາ, ບໍລິສັດຜະລິດລັດວິສາຫະກິດອຸປະກອນການສຶກສາ ໄດ້ມອບເງິນສະໜັບສະໜູນອຸປະກອນກິລາຄົນພິການ, ຮັບໂດຍທ່ານນາງ ແສງເດືອນ ຫຼ້າຈັນທະບູນ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ຕໍ່ຈາກນັ້ນ, ທ່ານກໍໄດ້ຂຶ້ນໃຫ້ຄຳໂອວາດຍ້ອງຍໍຊົມເຊີຍຕໍ່ນັກກິລາ ແລະ ຄູຝຶກວ່າ ເນາະ ທາງນາຍົກຍີ່ປຸ່ນມື້ນັ້ນ ເພິ່ນກໍພໍດີປະຊຸມຢູ່ກັບນາຍົກລາວ, ນາຍົກລາວບໍ່ທັນຮູ້ວ່າເຮົາໄດ້ຫຼຽນຄຳ, ນາຍົກຍີ່ປຸ່ນລະມາຊົມເຊີຍເພິ່ນລະ ພວກເຮົາໄດ້ຫຼຽນຄຳ. ຊັ້ນນີ້ເພິ່ນກໍຕື່ນ ເພິ່ນຈັ່ງໂທມາຖາມ ກໍແມ່ນແທ້ວ່າຊັ້ນ. ກໍມີຄວາມດີໃຈຫຼາຍ ຄົນຢູ່ພາຍໃນປະເທດ ແລ້ວກະຢູ່ຕ່າງປະເທດກໍມີຄວາມດີໃຈ. ສະນັ້ນກໍຖືວ່າຄົນພິການໄດ້ຫຼິ້ນກິລາ ກໍຖືວ່າບໍ່ໄດ້ ກໍໄດ້ສ້າງຊື່ສຽງໃຫ້ປະເທດຊາດຄືກັນກັບຄົນປົກກະຕິທົ່ວໄປເນາະ. ອັນນີ້ກໍຖືວ່າໜ້າຊື່ນຊົມຍິນດີຫັ້ນແຫຼະ. ແລະ ພ້ອມກັນນັ້ນ ຜົນງານໃນການເຂົ້າຮ່ວມກໍມີຫຼາຍອັນທີ່ວ່າພວກເຮົາກໍເຮັດໄດ້ດີ. ນອກຈາກນ້ອງເປຍນີ້ແລ້ວ ສາມກິລາເພິ່ນກໍໄດ້ປະເພດທີ່ເປັນອັນດັບຫ້າເນາະ ໃນປະເທດອາຊຽນ ແລ້ວກໍມາເບິ່ງທັງໝົດ ແລ້ວກໍພວກເຮົາຢູ່ໃນອັນດັບທີ 26 ໃນ 44 ປະເທດ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າລັດຖະບານ, ຕາງໜ້າຄະນະນຳກະຊວງສຶກສາທິການ ແລະ ກິລາ ແລະ ໃນນາມສ່ວນຕົວ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພາຣາລິມປິກແຫ່ງຊາດລາວ ແລະກະຕໍ່ລູກນ້ອງຜູ້ທີ່ໄດ້ຫຼຽນ ຍາດຫຼຽນມາໃຫ້ແກ່ປະເທດຊາດ ຂໍຊົມເຊີຍ. ກໍໃກ້ມາເຖິງໄລຍະສຸດທ້າຍຂອງທາງລາຍການ ຈະພາທ່ານໄປຊົມຂ່າວພະແນກການມີສ່ວນຮ່ວມຂອງຄົນພິການ ແລະ ຜູ້ປະສານງານກິລາບານເຕະຄົນພິການສະໂມສອນເຊລຊີ ເອັຟຊີ ໄດ້ມາຢ້ຽມຢາມນະຄອນຫຼວງວຽງຈັນ. ໃນວັນທີ 23 ເມສາ ປີ 2019 ທ່ານ ແອນດຣີ ໂຣດ ພະແນກການມີສ່ວນຮ່ວມຄົນພິການ ແລະ ທ່ານນາງ ອີລີ ຄຣາຟ ຜູ້ປະສານງານກິລາບານເຕະຄົນພິການ ສະໂມສອນເຊລຊີ ເອັຟຊີ ປະເທດອັງກິດ ໄດ້ມາຢ້ຽມຢາມເບິ່ງການຝຶກຊ້ອມກິລາເຕະບານຂອງຄົນພິການ ຢູ່ທີ່ເດີ່ນເຕະບານໄອເຕັກ ໂດຍການຕ້ອນຮັບຂອງຊ່ຽວຊານກິລາເຕະບານຄົນພິການຕາຈາກປະເທດຍີ່ປຸ່ນ ແລະ ຄະນະ. ໃນນັ້ນເພິ່ນໄດ້ເບິ່ງການຝຶກຊ້ອມທີມເຕະບານຄົນພິການຕາລາວ ແລະ ເພິ່ນຍັງໄດ້ໂອ້ລົມກັບນັກກິລາ ແລະ ຄູຝຶກກ່ຽວກັບການຝຶກຊ້ອມ ວ່າມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຝຶກຊ້ອມວ່າເປັນແນວໃດ. ຕໍ່ຈາກນັ້ນທັງສອງທ່ານກໍໄດ້ໄປຢ້ຽມຢາມຫ້ອງການຄະນະກຳມະການພາຣາແລມປິກແຫ່ງຊາດລາວ ໂດຍການຕ້ອນຮັບຂອງທ່ານ ສີທາດ ຈັນທະບູລີ ຮອງປະທານເລຂາທິການຄະນະກຳມະການພາຣາແລມປິກແຫ່ງຊາດລາວ ພ້ອມດ້ວຍພະນັກງານ. ທ່ານ ສີທາດ ຈັນທະບູລີ ໄດ້ລາຍງານສະພາບລວມກ່ຽວກັບພາລະບົດບາດ, ໜ້າທີ່ຮັບຜິດຊອບວຽກງານໃນການຈັດຕັ້ງປະຕິບັດຂອງຫ້ອງການຄະນະກຳມະການພາຣາແລມປິກແຫ່ງຊາດລາວ, ລາຍງານການເຂົ້າຮ່ວມການແຂ່ງຂັນກິລາຄົນພິການລະດັບອາຊຽນ, ແຜນການເຄື່ອນໄຫວ, ແຜນການຝຶກອົບຮົມຂອງສະຫະພັນກິລາບານເຕະຄົນພິການຕາແຫ່ງຊາດລາວໃນຕໍ່ໜ້າ ແລະ ຕໍ່ຈາກນັ້ນ ທັງສອງຝ່າຍກໍໄດ້ປຶກສາຫາລືກ່ຽວກັບວຽກງານກິລາຄົນພິການໃນລາວ ແລະ ຍັງໄດ້ແລກປ່ຽນຂອງທີ່ລະລຶກເຊິ່ງກັນແລະກັນ. ສຸດທ້າຍ, ໃນຕອນບ່າຍຂອງວັນດຽວກັນນັ້ນ, ທັງສອງທ່ານກໍໄດ້ໄປຢ້ຽມຢາມ ແລະ ຮ່ວມກັນຝຶກຊ້ອມກັບນ້ອງໆຄົນພິການທາງສະຕິປັນຍາ ໂດຍການຕ້ອນຮັບຂອງທ່ານນາງ ຢູກິ ນາກາບູຣະ ຜູ້ປະສານງານໂຄງການຂອງອົງການຄົນພິການອາຊີເພື່ອການພັດທະນາ ແລະ ຄະນະສະມາຄົມຄົນພິການທາງສະໝອງ ແລະ ປັນຍາອ່ອນ ທັງສອນທ່ານໄດ້ເບິ່ງການຝຶກຊ້ອມ ແລະ ຮ່ວມຝຶກຊ້ອມກັບນ້ອງໆຄົນພິການທາງສະຕິປັນຍາຢ່າງເບີກບານມ່ວນຊື່ນ. ສະບາຍດີ, ຂ້າພະເຈົ້າຊື່ ທອງຈັນ ດວງມາລາໄລ ປະທານສະມາຄົມຄົນພິການແຫ່ງຊາດລາວ. ຂໍອະນຸຍາດເລົ່າສະພາບລວມຂອງສະມາຄົມຄົນພິການແຫ່ງຊາດລາວໂດຍຫຍໍ້ເນາະ. ສະມາຄົມຄົນພິການແຫ່ງຊາດລາວ ຊື່ຫຍໍ້ວ່າ ສພສລ ແມ່ນອົງການຈັດຕັ້ງທາງສັງຄົມ ບໍ່ຫວັງຜົນກຳໄລ, ເປັນອົງການຈັດຕັ້ງຂອງຄົນພິການ, ໄດ້ຮັບອະນຸຍາດສ້າງຕັ້ງຕາມຂໍ້ຕົກລົງເລກທີ 54 ພນ ລົງວັນທີ 13 ກັນຍາ ປີ 2011 ອີງຕາມດຳລັດວ່າດ້ວຍສະມາຄົມ ສະບັບເລກທີ 115/ນຍ ລົງວັນທີ 29 ເມສາ ປີ 2009. ການເຄື່ອນໄຫວຂອງວຽກງານຂອງສະມາຄົມຄົນພິການແຫ່ງຊາດລາວ ແມ່ນໄດ້ປະຕິບັດຕາມລະບຽບຂອງສະມາຄົມ ສະບັບລົງວັນທີ 12 ສິງຫາ ປີ 2011 ເຊິ່ງລວມມີ 8 ໝວດ 32 ມາດຕາ. ປັດຈຸບັນ ສພສລ ຂອງພວກເຮົາມີສຳນັກງານຕັ້ງຢູ່ບ້ານໂພນສະຫວ່າງ ໜ່ວຍ 55 ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສະມາຄົມຄົນພິການແຫ່ງຊາດລາວເຮົາມີຄະນະບໍລິຫານງານຈຳນວນເຈັດທ່ານ, ຍິງໜຶ່ງທ່ານ, ປະທານໜຶ່ງທ່ານ, ຮອງປະທານສອງທ່ານ, ຄະນະກວດກາສີ່ທ່ານ, ຍິງໜຶ່ງທ່ານ, ມີພະນັກງານທຸກປະເພດ ລວມໝົດແມ່ນ 160,881 ຄົນ, ຍິງ 80,115 ຄົນ, ກວມເອົາ 2.8% ນັບເອົາແຕ່ອາຍຸ 5 ປີຂຶ້ນໄປ. ວິໄສທັດ ທຸກຄົນມີໂອກາດເທົ່າທຽມກັນ. ເປົ້າໝາຍ ສົ່ງເສີມສິດທິ ແລະ ຄວາມສະເໝີພາບຂອງຄົນພິການ, ຊ່ວຍໃຫ້ເຂົາເຈົ້າບັນລຸເປົ້າໝາຍຂອງຕົນ ໂດຍອີງໃສ່ຂອບນິຕິກຳພາຍໃນ, ພາກພື້ນ ແລະ ສາກົນ. ສ້າງເຄືອຂ່າຍອົງການຈັດຕັ້ງຂອງຄົນພິການໃຫ້ເປັນລະບົບ ແລະ ມີຄວາມເຂັ້ມແຂງ ເພື່ອເປັນຕົວແທນໃຫ້ແກ່ສະມາຊິກຄົນພິການຢ່າງມີປະສິດທິຜົນ. ເສີມຂະຫຍາຍການເປັນຜູ້ນຳໃນຂະແໜງການພິການ ເພື່ອເປັນການຮັບຮູ້ ແລະ ຍອມຮັບຂອງສັງຄົມ ຕໍ່ກັບລະດັບວິຊາສະເພາະ ແລະ ຄວາມຊ່ຽວຊານໃນຂະແໜງພິການ. ພວກເຮົາຍັງໄດ້ມີການຮ່ວມມືກັບອົງການຈັດຕັ້ງເຄືອຂ່າຍຂອງຄົນພິການ ແລະ ສະມາຄົມຄົນພິການສາຂາແຂວງໃນທົ່ວປະເທດ ເພື່ອແລກປ່ຽນບົດຮຽນ, ຄວາມຮູ້, ປະສົບປະການ, ຂໍ້ມູນຂ່າວສານ, ຊັບພະຍາກອນຕ່າງໆ ກັບບັນດາສະມາຊິກເຄືອຂ່າຍ ເພື່ອເປັນເອກະພາບໃນການກຳນົດທິດທາງ ແລະ ເປົ້າໝາຍສຳລັບວຽກງານທີ່ພົວພັນເຖິງຄົນພິການ. ສະມາຄົມຄົນພິການແຫ່ງຊາດລາວພວກເຮົາຍັງໄດ້ຮັບການສະໜັບສະໜູນທຶນຮອນຈາກບັນດາອົງການຈັດຕັ້ງສາກົນ ເຊັ່ນ ອົງການຈັດຕັ້ງສາກົນເພື່ອຄົນພິການປະຈຳລາວ, ສະມາຄົມຊ່ວຍເຫຼືອ ແລະ ບັນເທົາທຸກປະເທດຍີ່ປຸ່ນ, ອົງການສຶກສາໂລກ, ອົງການຄົນພິການອາຊີເພື່ອການພັດທະນາ, ອົງການດຳອອງກຳປູເຈຍ, ອົງການຄານິຕາດ, ມະຫາວິທະຍາໄລເຄີຕິນ, ອົງການອາວາລິສ, ສະຖາບັນການພັດທະນາຄົນພິການປະເທດເກົາຫຼີ ແລະ ກະຍັງມີອົງການຊ່ວຍເຫຼືອກ່ຽວກັບການຂົນສົ່ງ, ລົດຂົນສົ່ງຄົນພິການປະເທດເກົາຫຼີເນາະ ຈາກສີລົມ. ເວົ້າເຖິງວຽກງານຈ້າງງານສຳລັບຄົນພິການນີ້ ໃນອົງກອນຂອງພວກເຮົາ ຕາມຂ້າພະເຈົ້າຄິດວ່າ ມັນມີຄວາມໝາຍຄວາມສຳຄັນຫຼາຍ ແລະ ມີຄວາມຈຳເປັນຕໍ່ການເຂົ້າຮອດເຂົ້າເຖິງການມີວຽກເຮັດງານທຳສຳລັບຄົນພິການ. ຜ່ານມາພວກເຮົາພ້ອມດ້ວຍທີມງານໂຄງການເຊື່ອມໂຍງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານທີ່ເປັນຄົນພິການ ແລະ ໂຄງການສ້າງຄວາມສາມາດທາງດ້ານເສດຖະກິດສັງຄົມ ກໍໄດ້ມີຄວາມພະຍາຍາມ ໄດ້ຈັດກອງປະຊຸມແລກປ່ຽນບົດຮຽນ ລະຫວ່າງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານທີ່ເປັນຄົນພິການ, ຈັດຝຶກອົບຮົມກ່ຽວກັບຄວາມພ້ອມກ່ອນການເຮັດວຽກ, ຈັດຝຶກອົບຮົມກ່ຽວກັບທັກສະການຊອກຫາວຽກເຮັດງານທຳ, ລົງທະບຽນສະມາຊິກ, ສຳພາດສະມາຊິກທາງໂທລະສັບ, ລົງສຳພາດຕົວຈິງ, ຫາບໍລິສັດ, ຜູ້ປະກອບການຕ່າງໆ ທັງພາກລັດ ແລະ ເອກະຊົນ ເພື່ອຊອກຫາຕຳແໜ່ງວ່າງໃຫ້ແກ່ສະມາຊິກຄົນພິການທີ່ລົງທະບຽນນຳສະມາຄົມຄົນພິການແຫ່ງຊາດລາວພວກເຮົາ ໄດ້ມີວຽກເຮັດງານທຳຈຳນວນໜຶ່ງຜ່ານມາ. ວຽກງານບູລິມະສິດນີ້ ໜຶ່ງ ແມ່ນການເຜີຍແຜ່ ບັນຫາທີ່ພົວພັນເຖິງສິດ ແລະ ຄວາມສະເໝີພາບຂອງຄົນພິການ. ສອງ, ສ້າງຄວາມເຂັ້ມແຂງໃຫ້ການຈັດຕັ້ງສະມາຄົມສາຂາແຂວງ ເພື່ອເປັນຈຸດປະສານງານ, ສ້າງຄວາມເປັນຜູ້ນຳທາງດ້ານຂະແໜງການພິການໃຫ້ມີຄວາມໜັກແໜ້ນເຂັ້ມແຂງ, ສ້າງຄວາມໝັ້ນຄົງທາງດ້ານການເງິນ, ການບັນຊີ ແລະ ແຫຼ່ງທຶນ, ສະໜັບສະໜູນການເກັບກຳຂໍ້ມູນ ແລະ ວິໄຈຂໍ້ມູນ, ສະໜັບສະໜູນບັນດາໂຄງການຕ່າງໆ ເພື່ອແກ້ໄຂບັນຫາຄວາມຕ້ອງການ ແລະ ບັນຫາອື່ນທີ່ພົວພັນເຖິງຄົນພິການ, ສົ່ງເສີມການພັດທະນາທັກສະເຂົ້າໃນການດຳລົງຊີວິດຂອງຄົນພິການ, ຊຸກຍູ້ສົ່ງເສີມການຈ້າງງານຄົນພິການດ້ວຍການເປັນແບບຢ່າງທີ່ດີ, ສົ່ງເສີມການພັດທະນາສີມືແຮງງານ ແລະ ຄວາມຮູ້ຄວາມສາມາດຂອງຄົນພິການ, ການພັດທະນາ ແລະ ການຕອບສະໜອງການຝຶກອົບຮົມວິຊາຊີບດ້ວຍຫຼາຍຮູບແບບໃຫ້ຄົນພິການຜູ້ທີ່ມີເງື່ອນໄຂ, ເອົາໃຈໃສ່ຕິດຕາມ ແລະ ປະເມີນຜົນແຕ່ລະໂຄງການທີ່ເຮັດວຽກງານກັບຄົນພິການ ເພື່ອການຄຸ້ມຄອງການເຄື່ອນໄຫວວຽກງານໃຫ້ຖືກຕ້ອງຕາມລະບຽບຂອງສະມາຄົມຄົນພິການແຫ່ງຊາດລາວພວກເຮົາໄດ້ກຳນົດໄວ້. ທິດທາງແຜນການຕໍ່ໜ້າຂອງສະມາຄົມຄົນພິການແຫ່ງຊາດລາວ ແຕ່ນີ້ຫາປີ 2020 ອີງໃສ່ກອງປະຊຸມໃຫຍ່ຄັ້ງທີ 3 ຂອງສະມາຄົມຄົນພິການແຫ່ງຊາດລາວ ທີ່ໄດ້ຈັດຂຶ້ນໃນວັນທີ 29 ກໍລະກົດ 2016 ທີ່ຜ່ານມາ ໄດ້ຮັບຮອງເອົາຂອບຍຸດທະສາດ ແລະ ທິດທາງແຜນການ, ເປົ້າໝາຍ ແລະ ວຽກບູລິມະສິດ 2016 ຮອດ 2020. ໜຶ່ງ, ໄດ້ກຳນົດເອົາວິໄສທັດຄົນພິການທຸກຄົນຖືກຍອມຮັບ ແລະ ມີສ່ວນຮ່ວມຢ່າງເຕັມສ່ວນໃນຂົງເຂດວຽກງານຂອງສັງຄົມ. ເປົ້າໝາຍ, ບັນດາອົງການຈັດຕັ້ງທາງສັງຄົມ, ພາກລັດ, ເອກະຊົນ ແລະ ພາກສ່ວນອື່ນໆທີ່ກ່ຽວຂ້ອງ ຮັບຮູ້ສິດ ແລະ ຄວາມສາມາດຂອງຄົນພິການທຸກປະເພດ. ສະມາຄົມຄົນພິການຂັ້ນສູນກາງ ແລະ ທ້ອງຖິ່ນ, ອົງການຈັດຕັ້ງເຄືອຂ່າຍຂອງຄົນພິການ ມີຄວາມເຂັ້ມແຂງທາງດ້ານການຊີ້ນຳນຳພາ ແລະ ສາມາດເປັນຕົວແທນແຫ່ງສິດຜົນປະໂຫຍດຂອງຄົນພິການ. ສ້າງໃຫ້ສະມາຄົມຄົນພິການແຫ່ງຊາດລາວເປັນອົງການຈັດຕັ້ງທີ່ມີຄວາມຮູ້, ຄວາມຊ່ຽວຊານ ແລະ ມີຄວາມສາມາດເພື່ອເຮັດໃຫ້ສັງຄົມຮັບຮູ້ຢ່າງທົ່ວເຖິງ. ມີລະບົບການພົວພັນປະສານງານທີ່ເຂັ້ມແຂງກັບອົງການຈັດຕັ້ງເຄືອຂ່າຍຂອງຄົນພິການ ແລະ ອົງການຈັດຕັ້ງທາງສັງຄົມອື່ນໆ. ຂ້າພະເຈົ້າຮຽກຮ້ອງມາຍັງເຖິງເຄືອຂ່າຍອົງການຈັດຕັ້ງຂອງຄົນພິການ ຕະຫຼອດຮອດສະມາຊິກຄົນພິການທຸກປະເພດໃນທົ່ວປະເທດ ຈົ່ງມີຄວາມສາມັກຄີກັນ ເປັນນ້ຳໜຶ່ງໃຈດຽວກັນ ພ້ອມກັນຕັ້ງໜ້າປະຕິບັດໜ້າທີ່ທີ່ການຈັດຕັ້ງໄດ້ມອບໝາຍໃຫ້, ມີຄວາມກະຕືລືລົ້ນປະກອບສ່ວນຢ່າງຫ້າວຫັນ, ມີຄວາມອົດທົນບຸກບືນ ຜ່ານຜ່າອຸປະສັກນານາປະການ, ລຸກຂຶ້ນສູ້ຊີວິດຂອງຕົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ, ມີຄວາມສາມາດເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ພ້ອມກັນພັດທະນາຕົນເອງ, ພັດທະນາຄອບຄົວ, ພັດທະນາອົງການຈັດຕັ້ງ ແລະ ພັດທະນາປະເທດຊາດ. ຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຢ່າງສູງ ມາຍັງອົງການຈັດຕັ້ງພາກລັດ, ເອກະຊົນ, ອົງການຈັດຕັ້ງສາກົນປະຈຳລາວທີ່ກ່ຽວຂ້ອງ ທີ່ໄດ້ໃຫ້ການຊີ້ນຳນຳພາຢ່າງໃກ້ຊິດ ແລະ ໃຫ້ການສະໜັບສະໜູນທຶນຮອນເຂົ້າໃນການພັດທະນາວຽກງານຄົນພິການໃນ ສປປ ລາວ ຂອງພວກເຮົາ. ກໍມາເຖິງໄລຍະສຸດທ້າຍຂອງທາງລາຍການ ກໍຂໍຂອບໃຈທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການເພື່ອນຄົນພິການຂອງເຮົາຕະຫຼອດມາ. ຂໍຂອບໃຈເປັນພິເສດມາຍັງໂທລະພາບແຫ່ງຊາດລາວທີ່ເອື້ອອຳນວຍໃຫ້ລາຍການຂອງພວກເຮົາ. ມາຮອດນີ້ ວິລະໄຊ ໂຄດມົນຕີ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມ ແລະ ສະມາຊິກຄົນພິການໄປພຽງເທົ່ານີ້. ມາພົບກັນໃໝ່ໃນເທື່ອໜ້າ ວັນເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.